ກັບສະຫວັດດີສະບາຍດີທ່ານຜູ້ຊົມ, ແອດມິນຂໍອະນຸຍາດອັບເດດຂ່າວເລື່ອງໄຟໄໝ້ໂຮງເບຍນາລາດພ້າວ ທີ່ວ່າມີໜຸ່ມລາວເສຍຊີວິດຢູ່ຫັ້ນ ທີ່ວ່າມີການຢືນຢັນອັດຕະລັກຈາກທາງຝັ່ງໄທແລ້ວວ່າເປັນໜຸ່ມລາວ ຊື່ວ່າທ້າວ ພອນປະເສີດ ປຸງປານີ ເນາະທ່ານຜູ້ຊົມ. ຫຼາຍຄົນກໍຄອມເມັນເຂົ້າມາຖາມເດ້ທາງບ້ານຟ້າວ່າລາວເປັນຄົນບ້ານໃດເມືອງໃດແຂວງໃດ. ຈິງໆ ລາວເປັນຄົນບ້ານເຄືອເຂົາກາດ ນະຄອນໄກສອນ ແຂວງສະຫວັນນະເຂດເດີທ່ານຜູ້ຊົມ. ຂ່າວທີ່ຈະອັບເດດໃນມື້ນີ້ກໍຄື ນ້ອງກັບຮອດປະເທດລາວແລ້ວເນາະ ໂດຍອ້າຍຂອງລາວເອງຊື່ອັນເຟສບຸກວ່າ ກິລເລີບີ ເນາະ. ທີ່ຜ່ານມາ ອ້າຍຂອງລາວກໍໄດ້ໃຫ້ສຳພາດກັບສື່ຂ່າວໄທແລ້ວວ່າ ພະຍາຍາມເນາະ ຈະບຸ ຈະຝ່າໄຟເຂົ້າໄປຊ່ອຍເຫຼືອນ້ອງລາວ ແຕ່ວ່າກໍເຂົ້າໄປບໍ່ໄດ້ ເພາະວ່າເປວເພີງມັນແຮງ ໄຟມັນລຸກຖ້ວມ. ພະຍາຍາມຮ້ອງຫານ້ອງຕົວເອງເນາະ ເພາະວ່າອາດຈະໄດ້ຍິນສຽງຫັ້ນນະທ່ານຜູ້ຊົມ ແຕ່ວ່າກໍບໍ່ສາມາດທີ່ວ່າຊ່ອຍໄດ້. ອ້າຍຂອງລາວກໍໃຫ້ສຳພາດທັງນ້ຳຕາເນາະທ່ານຜູ້ຊົມ. ແຕ່ວ່າມື້ນີ້ນະ ອ້າຍຂອງລາວກໍໂພສລົງເນາະວ່າ ກັບມາຢູ່ກັບຄອບຄົວເຮົາເດີ ຄວາມໝາຍກໍຄືວ່ານຳຮ່າງຂອງນ້ອງຊາຍນັ້ນກັບຮອດປະເທດລາວແລ້ວ. ລາວບອກວ່າງານສົ່ງສະການແມ່ນມື້ອື່ນ, ມື້ອື່ນກໍຄືວັນທີ 16 ທ່ານຜູ້ຊົມ, 16 ກໍລະກະດາ ຫຼືວ່າວັນທີ 16 ກໍລະກົດທາງຝັ່ງລາວນັ້ນເອງ. ກ່ອນບ່າຍໂມງເນາະ ພິທີຈະຈັດຂຶ້ນແມ່ນຢູ່ວັດປ່າທຳມະວະນາລາມ ວັດປ່າຫຼັກ 19 ເຊິ່ງຄົນລາວສະຫວັນນະເຂດກໍຮູ້ກັນດີເນາະ ວັດປ່າຫຼັກ 19 ຢູ່ໃກ້ກັບບ້ານໜອງກົມ ບ້ານເຄືອເຂົາກາດເນາະທ່ານຜູ້ຊົມ ແຖວດົງບາງນາເຕີຍຈັ່ງຊີ້ນະ ທາງໄປເຊໂນເດີທ່ານຜູ້ຊົມ. ຖ້າວ່າຜູ້ໃດຢູ່ໃກ້ກໍສາມາດໄປຮ່ວມສົ່ງນ້ອງລາວເປັນຄັ້ງສຸດທ້າຍໄດ້ເດີ. ເຊິ່ງວ່າການຊ່ອຍເຫຼືອນີ້ໂດຍໜ່ວຍກູ້ໄພ 1623 ເດີທ່ານຜູ້ຊົມ ເປັນໜ່ວຍກູ້ໄພມູນນິທິຊ່ວຍເຫຼືອຄົນຍາກຈົນຢູ່ ສປປ ລາວເນາະ ປະຈຳ ສປປ ລາວ. 1623 ເພິ່ນກໍໄດ້ປະສານງານຫາໜ່ວຍກູ້ໄພ 1624 ເຊິ່ງເປັນຂອງແຂວງຄຳມ່ວນ ໃຫ້ສະແຕນບາຍລໍຮັບຮ່າງຂອງນ້ອງເນາະ ຢູ່ຂົວມິດຕະພາບໄທລາວແຫ່ງທີ 2 ສະຫວັນນະເຂດ ມຸກດາຫານ ໝາຍຄວາມວ່າໃຫ້ໜ່ວຍກູ້ໄພ 1624 ນີ້ໄປສະແຕນບາຍຢູ່ໜ້າດ່ານເນາະ ເພື່ອຮັບເອົາຮ່າງຂອງນ້ອງ ແລ້ວກໍກັບຄືນບ້ານ ກໍຄືບ້ານເຄືອເຂົາກາດ ນະຄອນໄກສອນ ແຂວງສະຫວັນນະເຂດເດີທ່ານຜູ້ຊົມ. ໜ່ວຍກູ້ໄພນະເປັນຂອງແຂວງຄຳມ່ວນເນາະ 1624 ນະທ່ານຜູ້ຊົມ. ແລ້ວກໍທາງໜ່ວຍກູ້ໄພເອງເພິ່ນກໍສະແດງຄວາມເສຍໃຈຢ່າງສຸດຊຶ້ງກັບຄອບຄົວຂອງນ້ອງ. ແລ້ວກໍຕໍ່ກັບເຫດການນີ້ ມີຄົນລາວທີ່ວ່າເສຍຊີວິດເນາະ ສອງຄົນເດີທ່ານຜູ້ຊົມ ເປັນຜູ້ຍິງ. ຜູ້ຍິງນັ້ນຊື່ວ່າໝວຍເນາະທ່ານຜູ້ຊົມ ຊື່ວ່າໝວຍ. ຕາມຂ່າວນີ້ບອກວ່າເປັນຄົນບ້ານອຸດົມວິໄລ ກັບນະຄອນໄກສອນຄືກັນເນາະທ່ານຜູ້ຊົມ. ເບື້ອງຕົ້ນນ້ອງເອງກໍບາດເຈັບສາຫັດ ແລ້ວກໍເຂົ້າໄປຮັບການຮັກສາຢູ່ໂຮງໝໍຢູ່ທາງຝັ່ງໄທ ແລະ ຕໍ່ມານ້ອງກໍໄດ້ເສຍຊີວິດລົງ ເນື່ອງຈາກວ່າອາດຈະໄດ້ຮັບບາດເຈັບສາຫັດເນາະທ່ານຜູ້ຊົມ. ລ່າສຸດນ້ອງກໍໄດ້ເສຍຊີວິດແລ້ວ ແລ້ວກໍຖືວ່າເປັນສອງຄົນເນາະທ່ານຜູ້ຊົມ ທີ່ວ່າເສຍຊີວິດຢູ່ເຫດການໄຟໄໝ້ຮ້ານເບຍ ໂຮງເບຍນະລາດພ້າວ. ແລ້ວກໍຍັງມີຄົນລາວອີກເນາະ ທີ່ວ່າຢູ່ໃນຫ້ອງ ICU ອາຍຸນີ້ 26 ປີເນາະທ່ານຜູ້ຊົມ ອາຍຸ 26 ປີ ຍັງຢູ່ໃນຫ້ອງ ICU ຢູ່. ມື້ເຊົ້ານີ້ກໍເຫັນວ່າຄ່າຜ່າຕັດນີ້ ປະກັນສັງຄົມນີ້ເນາະ ຈ່າຍໃຊ້ໄປແລ້ວປະມານແສນກວ່າບາດ ແຕ່ວ່າຄ່າຜ່າຕັດທັງໝົດທັງປວງນີ້ ຈະຕົກຢູ່ປະມານ 500,000 ບາດວ່າຊັ້ນ. ແລ້ວກໍພີ່ນ້ອງຂອງເຂົາເນາະ ໝູ່ເພື່ອນຂອງເຂົານະທ່ານຜູ້ຊົມ ພະຍາຍາມຂໍຄວາມຊ່ວຍເຫຼືອເນາະ ຈາກສື່ຈາກພາກສ່ວນໃດທີ່ກ່ຽວຂ້ອງຫັ້ນນະ ເພື່ອວ່າຈະຍ້າຍຜູ້ກ່ຽວນີ້ອອກໄປຢູ່ໂຮງບານລັດ ເພື່ອວ່າອາດຈະມີການຊ່ວຍເຫຼືອອີ່ຫຍັງອີກເນາະ. ແຕ່ວ່າຄ່າໃຊ້ຈ່າຍນະ 72 ຊົ່ວໂມງແລກນະ ມັນຢູ່ໃນເງື່ອນໄຂຢູເຊັບບໍ່ທຸກຄົນເນາະ ຮັກສາຟຣີ ບໍ່ໄດ້ເສຍຄ່າໃຊ້ຈ່າຍເນາະ ເພາະວ່າປະກັນສັງຄົມ. ແຕ່ວ່າຄ່າຜ່າຕັດຫຼັງຈາກນັ້ນນະ ກໍປະກັນສັງຄົມກໍຈ່າຍໃຫ້ ແຕ່ວ່າກໍຕ້ອງສຳຮອງຈ່າຍກ່ອນ ເຂົ້າໃຈບໍ່ທ່ານຜູ້ຊົມ? ເງິນເນາະ ຈຳນວນຫຼາຍສ່ຳນັ້ນ ກໍບໍ່ຮູ້ວ່າຊິໄປຫຍິບໄປຢືມມາຈາກໃສໃນເວລາອັນກະຊັ້ນຊິດເນາະ ໃນເວລາທີ່ໄວໆຫັ້ນນະທຸກຄົນ. ບໍ່ຮູ້ວ່າຊິໄປຫາຫຍິບຢືມມາຈາກໃສແລ້ວເນາະ ຈຳນວນເງິນຫຼາຍນະ. ອັນນີ້ກໍເປັນອີກໜຶ່ງ ທີ່ວ່າທາງຄົນລາວກໍພົບພໍ້ຫັ້ນນະ. ຄົນລາວ ຊາວລາວຜູ້ນັ້ນຫັ້ນນະ ຖືວ່າລາວໄປເຮັດງານເປັນແມ່ບ້ານວ່າຊັ້ນ ເປັນແມ່ບ້ານ ດູແລຄົນແກ່ຈັ່ງຊີ້ນະທ່ານຜູ້ຊົມ. ແຕ່ວ່າບໍ່ຮູ້ວ່າລາວໄປເຮັດວຽກເສີມບໍ່ ຫຼືວ່າໄປດິງໄປດື່ມ ໄປສະຫຼອງວັນເກີດກັບເພື່ອນອີ່ຫຍັງຢ່າງໃດຫັ້ນນະທ່ານຜູ້ຊົມເນາະ ເພາະວ່າເຫັນຮູບລາວກໍວ່າໄປສະຫຼອງວັນເກີດອີ່ຫຍັງຫັ້ນນະທ່ານຜູ້ຊົມ. ແລ້ວກໍເຫັນວ່າຖືກເນາະ ເປັນຜູ້ປະສົບໄພ ແລະ ໃນທີ່ສຸດລາວກໍໄດ້ເສຍຊີວິດລົງແລ້ວຜູ້ນັ້ນນະ. ແຕ່ວ່າສາວທີ່ຢູ່ຫ້ອງ ICU ນີ້ ບໍ່ຮູ້ວ່າລາວມີທີ່ໄປທີ່ມາຈັ່ງໃດ ຈັ່ງໄດ້ໄປຢູ່ໃນຮ້ານເບຍນະທ່ານຜູ້ຊົມ. ອັນນີ້ແອດກໍບໍ່ຮູ້ລະອຽດເນາະ. ແລ້ວກໍບາງຄົນກໍບອກວ່າມີຄົນລາວໄປເຮັດວຽກຢູ່ໃນຮ້ານນັ້ນກໍຫຼາຍຄົນ. ຖືວ່າມາອັບເດດຂ່າວຄາວສູ່ກັນຟັງເນາະ. ແຕ່ວ່າບາງຄົນກໍສົງໄສເນາະວ່າ ໃສວ່າຕ່າງດ້າວ ຫຼືວ່າຄົນລາວນີ້ຮັກສາຟຣີວ່າຊັ້ນ ຢູ່ໃນໂຮງໝໍໄທນີ້ ໃສວ່າຮັກສາຟຣີ ມີງົບປະມານສຳລັບຕ່າງດ້າວ ຫຼືວ່າຕ່າງຊາດຈັ່ງຊີ້ນະ. ຫຼາຍຄົນກໍຖາມເຂົ້າມາເນາະ. ບາງຄົນກໍຍັງຄອມເມັນວ່າ ໃສເດ້ວ່າຂະເໝນປົວຟຣີໂຮງໝໍໄທ ຄືທວງບຸນຄຸນນຳຄົນເຂົາທີ່ ຄືດີແທ້ຫັ້ນນະ. ແລະ ບັດນີ້ບາງຄົນກໍຄອມເມັນວ່າ ໃສໆ ລາວຫຼາຍກວ່າ ວ່າໂຮງໝໍດີແທ້ໆ ດີອີ່ຫຼີ ປົວແລ້ວດີ ອອກໂຮງໝໍຈຶ່ງຈ່າຍ. ຢາກໃຫ້ຄົນລາວມາຟັງຂ່າວນີ້ເດີວ່າຊັ້ນ ມັນຊິຄິດແນວໃດກັບເລື່ອງແບບນີ້ວ່າຊັ້ນ. ທ່ານຜູ້ຊົມ ເລື່ອງນີ້ແອດມິນກໍບໍ່ທັນໄດ້ມີຂໍ້ມູນມານຳສະເໜີເນາະ ວ່າຄົນລາວປົວຟຣີ ຫຼືອີ່ຫຍັງຈັ່ງໃດ. ແຕ່ວ່າທາງໄທນີ້ນະ ເຂົາເຈົ້າມີງົບປະມານສຳລັບຕ່າງຊາດ ບໍ່ຮູ້ວ່າເປັນສຳຮອງຈ່າຍ ຫຼືວ່າອີ່ຫຍັງກໍບໍ່ຮູ້ເນາະ. ຕາມທີ່ແອດເຄີຍອ່ານຄອມເມັນຂອງ FC ເນາະ ກັບອ່ານຂໍ້ມູນມານະ ບໍ່ຮູ້ວ່າຊິແມ່ນຫຼືບໍ່ນະ ເຂົາເຈົ້າບອກວ່າງົບປະມານໂຕນີ້ເປັນງົບປະມານສຳລັບຕ່າງຊາດ ຫຼືວ່າຕ່າງດ້າວຫັ້ນແຫຼະ. ສົມມຸດວ່າຄ່າຢາເຈົ້າເນາະ ທີ່ເຈົ້າຈະຕ້ອງຈ່າຍຫັ້ນນະ 10,000 ບາດ ແຕ່ວ່າເຈົ້າອາດຈະໄດ້ຈ່າຍ ເຂົາເອີ້ນວ່າຫຼຸດລົງມາ ບໍ່ໄດ້ຈ່າຍເຕັມ ແລ້ວກະມັນມີຜູ້ປ່ວຍອະນຸເຄາະອີກບໍ່ທ່ານຜູ້ຊົມ ຜູ້ທີ່ຍາກຈົນແທ້ໆ ບໍ່ມີເງິນ ບໍ່ມີຍາດ ໄຮ້ຍາດຂາດມິດຫັ້ນນະ ໝາຍຄວາມວ່າບໍ່ມີເງື່ອນໄຂໃນການຈ່າຍເນາະ ຈະໄດ້ຮັບເງື່ອນໄຂໂຕນີ້ນະທ່ານຜູ້ຊົມ. ແລ້ວກະຕາມຄວາມເຂົ້າໃຈຂອງແອດມິນນະ ບໍ່ໄດ້ໝາຍຄວາມວ່າເບິດທຸກຄົນຈະໄດ້ຮັບການຮັກສາຟຣີ. ແອດມິນເຂົ້າໃຈຖືກຢູ່ບໍ່ທ່ານຜູ້ຊົມ? ເພາະວ່າຕົວແອດມິນເອງກໍເຄີຍມາຮັບການຮັກສາຢູ່ທາງປະເທດໄທ ແລ້ວກໍເອົາລູກມາຮັກສາຄືກັນ ແຕ່ກໍໄດ້ຈ່າຍເນາະທ່ານຜູ້ຊົມ. ແຕ່ບໍ່ຮູ້ວ່າເນາະ ຈຳນວນເງິນທີ່ເຮົາຈ່າຍໄປນັ້ນ ມັນເປັນຈຳນວນເຕັມ ຫຼືວ່າຈຳນວນທີ່ເພິ່ນຫຼຸດຢ່ອນລົງມາແລ້ວນະ ອັນນີ້ເຮົາກໍບໍ່ຮູ້ໃນລະບົບ. ແຕ່ຕາມທີ່ແອດຮູ້ນີ້ກໍຄື ຜູ້ທີ່ທຸກຍາກອີ່ຫຼີອີ່ຫຼໍນະ ຈະໄດ້ເປັນຜູ້ປ່ວຍໃນອະນຸເຄາະບໍ່ທ່ານຜູ້ຊົມ? ອາດຈະບໍ່ໄດ້ເສຍເຕັມ ແມ່ນຢູ່ບໍ່? ມາຄອມເມັນບອກແອດແດ່ເດີ ຖ້າວ່າແອດເຂົ້າໃຈຄາດເຄື່ອນກໍໄດ້. ສຳລັບຄລິບນີ້ກໍມານຳສະເໜີໃຫ້ຮູ້ພຽງເທົ່ານີ້ເນາະທ່ານຜູ້ຊົມ. ສຳບາຍດີ.